ມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດອະໄພຍະໂທດ, ຫຼຸດຜ່ອນໂທດ, ປ່ອຍຕົວນັກໂທດຜູ້ທີ່ມີຄວາມກ້າວໜ້າ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ໃນວັນທີ 19 ທັນວາ 2025 ຢູ່ທີ່ຄ້າຍຄຸມຂັງຕານປ່ຽວ. ເຂົ້າຮ່ວມໂດຍທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການອະໄພຍະໂທດຂັ້ນກະຊວງປ້ອງກັນຄວາມສະຫງົບ. ມີທ່ານ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ, ມີບັນດາຜູ້ຕາງໜ້າກົມໃຫຍ່ສັນຕິບານ, ກົມໃຫຍ່ຕຳຫຼວດ, ຫ້ອງວ່າການ, ອົງການໄອຍະການປະຊາຊົນສູງສຸດ, ສານປະຊາຊົນສູງສຸດ, ກົມຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານ ກະຊວງຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພົນຈັດຕະວາ ລັດສະໝີ ໄຊຍະຄຳ ໄດ້ກ່າວວ່າ ເນື່ອງໃນໂອກາດວັນຊາດທີ 2 ທັນວາ, ກົມຕຳຫຼວດຄຸມຂັງດັດສ້າງ ໄດ້ຈັດກອງປະຊຸມຄົ້ນຄວ້າສະເໜີອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວ ໃນຄັ້ງວັນທີ 28 ມີນາ 2025. ການຄົ້ນຄວ້າບັນຊີລາຍຊື່ນັກໂທດທີ່ສະເໜີອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວປີ 2025 ນີ້ ມີນັກໂທດທີ່ພວມປະຕິບັດໂທດຢູ່ບັນດາຄ້າຍຄຸມຂັງທີ່ຂຶ້ນກັບກົມຕຳຫຼວດຄຸມຂັງດັດສ້າງ ຈຳນວນແປດຄ້າຍຄຸມຂັງ ແລະ ໜຶ່ງຄ້າຍກັກຂັງຊົ່ວຄາວ ຄື ຄ້າຍຄຸມຂັງບຸນເໜືອ ແຂວງຜົ້ງສາລີ, ຄ້າຍຄຸມຂັງລ້ອງເລິກ ແຂວງຫຼວງພະບາງ, ຄ້າຍຄຸມຂັງຄັງໄຂ ແຂວງຊຽງຂວາງ, ຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ, ຄ້າຍຄຸມຂັງໂພນຕອງ ນະຄອນຫຼວງວຽງຈັນ, ຄ້າຍຄຸມຂັງໂພນເງິນ ແຂວງວຽງຈັນ ແລະ ຄ້າຍກັກຂັງຊົ່ວຄາວນາຂ່າ, ຄ້າຍຄຸມຂັງແກ້ງຄັນ ແຂວງສະຫວັນນະເຂດ ແລະ ຄ້າຍຄຸມຂັງບັງລຽງ ແຂວງຈຳປາສັກ. ຜ່ານການຄົ້ນຄວ້າສາມາດສະຫຼຸບສັງລວມນັກໂທດທີ່ໄດ້ຮັບການອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວທັງໝົດມີ 1,097 ຄົນ, ຍິງ 149 ຄົນ. ໃນນີ້ຄົນຕ່າງປະເທດ 48 ຄົນ, ຍິງຫົກຄົນ, ໂທດຕະຫຼອດຊີວິດມີ 40 ຄົນ, ຍິງສາມຄົນ, ຄົນຕ່າງປະເທດສີ່ຄົນ. ໃນນີ້ນັກໂທດທີ່ມີຄວາມກ້າວໜ້າສາມາດຫຼຸດຜ່ອນໂທດມີ 1,019 ຄົນ, ຍິງ 136 ຄົນ, ຄົນຕ່າງປະເທດ 47 ຄົນ, ຍິງຫົກຄົນ. ສະເພາະຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ ໄດ້ຮັບການອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວ ຈຳນວນທັງໝົດ 265 ຄົນ, ຍິງ 29 ຄົນ. ໃນນີ້ບັນຊີຫຼຸດຜ່ອນໂທດມີ 255 ຄົນ, ຍິງ 27 ຄົນ, ໂທດຕະຫຼອດຊີວິດມີ 13 ຄົນ, ຍິງໜຶ່ງຄົນ, ເປັນນັກໂທດຄະດີຢາເສບຕິດ 242 ຄົນ, ຍິງ 22 ຄົນ, ໂທດຕະຫຼອດຊີວິດມີ 13 ຄົນ, ຍິງໜຶ່ງຄົນ, ຄະດີທົ່ວໄປມີ 13 ຄົນ, ຍິງຫ້າຄົນ, ບັນຊີປ່ອຍຕົວມີ 10 ຄົນ, ຍິງສອງຄົນ, ຄະດີຢາເສບຕິດມີແປດຄົນ, ຍິງໜຶ່ງຄົນ, ຄະດີທົ່ວໄປມີສອງຄົນ, ຍິງໜຶ່ງຄົນ. ຈາກນັ້ນທ່ານພັນເອກ ສົມໄຊ ແສງຄຳຢອງ ຮອງຫົວໜ້າກົມຕຳຫຼວດຄຸມຂັງດັດສ້າງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການໃຫ້ອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ, ຜ່ານລາຍຊື່ນັກໂທດຜູ້ທີ່ໄດ້ຮັບອະໄພຍະໂທດປ່ອຍຕົວຢູ່ບັນດາຄ້າຍຂອງສູນກາງ ເປັນກຽດມອບໃບຢັ້ງຢືນປ່ອຍຕົວໂດຍທ່ານ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ. ໃນໂອກາດດຽວກັນກໍໄດ້ຮັບຟັງຄຳໂອ້ລົມຂອງທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ມີຄຳເຫັນໂອ້ລົມຕໍ່ນັກໂທດທີ່ໄດ້ຮັບການໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ຕ້ອງໄດ້ເອົາໃຈໃສ່ປະຕິບັດລະບຽບກົດໝາຍ ກໍຄືລະບຽບຂອງຄ້າຍຄຸມຂັງໃຫ້ດີ, ໃຫ້ກາຍເປັນບຸກຄົນທີ່ມີຄວາມຕື່ນຕົວ, ບຸກບືນຫ້າວຫັນອອກແຮງງານເພີ່ມພູນຜະລິດຜົນ, ປັບປຸງປ່ຽນແປງ ແລະ ພັດທະນາຕົນເອງ ເພື່ອໃຫ້ກາຍເປັນຜູ້ດີເດັ່ນ, ໄດ້ຮັບການປ່ອຍຕົວກ່ອນກຳນົດໃນຕໍ່ໜ້າ. ສຳລັບນັກໂທດຜູ້ທີ່ໄດ້ຮັບການປ່ອຍຕົວ ເມື່ອພົ້ນໂທດອອກໄປ ຕ້ອງເອົາໃຈໃສ່ປະຕິບັດກົດໝາຍຢ່າງເຂັ້ມງວດ, ເປັນຄົນດີຂອງຄອບຄົວ, ເປັນພົນລະເມືອງດີຂອງສັງຄົມ ແລະ ບໍ່ກັບຄືນມາກະທຳຜິດອີກ.